ສະບາຍດີທຸກທ່ານເນາະ, ມື້ນີ້ຂ້າພະເຈົ້າຈະມາສອນຕໍ່ກ່ຽວກັບ Microsoft Office Word 2010 ເນາະ. ຖືວ່າເຮົາໄດ້ຮຽນໄປແລ້ວໃນສີ່ຫົວຂໍ້ນີ້ເນາະ, ຖືວ່າທຸກທ່ານສາມາດໄປເບິ່ງຄືນໄດ້ຢູ່ໃນ channel ຂອງ CAT 0 ເນາະ. ເຂົ້າໄປ YouTube ແລ້ວກໍພິມ CAT 0 ເລີຍເນາະ. ທ່ານສາມາດໄປເບິ່ງຄືນໄດ້ຢູ່ທີ່ເນາະ playlist ເນາະ, ຢູ່ໃນ list ກໍໄດ້ ຫຼືວ່າໃນວິດີໂອຕ່າງໆທີ່ຂ້າພະເຈົ້າອັບໂຫຼດໄວ້ນີ້ເນາະ. ຫຼືວ່າທ່ານບໍ່ສາມາດຊອກເຫັນ, ທ່ານກໍສາມາດຊອກຫາພວກເຮົາ ຂ້າພະເຈົ້າໄດ້ຢູ່ທີ່ນີ້ເນາະ. ແຕ່ວ່າເວລາເຂົ້າໄປ YouTube ແລ້ວຢ່າລືມກົດ Subscribe ເພື່ອວ່າຕິດຕາມໄວ້ເລີຍເນາະ, ເພາະວ່າຂ້າພະເຈົ້າຈະມີຫຼາຍວິດີໂອໃຫ້ທ່ານຮຽນ ໃຫ້ທ່ານສຶກສາດ້ວຍຕົນເອງຢູ່ໃນ channel ຂອງ CAT 0 ນີ້ເນາະ. ແລະ ມື້ນີ້ເຮົາຈະມາຮຽນຕໍ່ກ່ຽວກັບການຈັດການກ່ຽວກັບເມນູ View ເນາະ. ເປີດຂຶ້ນມາເລີຍ ເພື່ອມາສຶກສາເນາະ. ເມນູ View ເນາະ ນີ້ເນາະ, ຕົວຢ່າງເຮົາມີເອກະສານເນາະ, ຂ້າພະເຈົ້າຈະເປີດເອກະສານເກົ່າຂຶ້ນມາເນາະ. Open ເນາະ. ມື້ນັ້ນເຮົາໄດ້ຮຽນເນາະ ກ່ຽວກັບການຈັດການກ່ຽວກັບ Page Layout. ມື້ນີ້ເຮົາຈະໄປເບິ່ງເມນູ View ເນາະ. View ນະ ມັນຈະຢູ່ Print Layout ເນາະ. ເຮົາລອງໄປເບິ່ງ Full ເນາະ, Full Screen ອັນນີ້ Close ນີ້ນະ Web Layout ເປັນຮູບແບບ ອັນນີ້ຈະເປັນການສະແດງຂອງ Web Layout ເນາະ. ແຕ່ສ່ວນຫຼາຍບໍ່ສຸດໄດ້ສະແດງເນາະ, ສ່ວນຫຼາຍສະແດງແຕ່ສອງລະບົບນີ້ເນາະ. ເວລາ Full ນີ້ມັນກໍໝາຍສະແດງຂະຫຍາຍເຕັມຈໍເນາະ. ເອົາຫຼາຍເດ້ ບໍ່ສຸດໄດ້ໃຊ້ເນາະ. ສ່ວນຫຼາຍເຮົາໃຊ້ມີແຕ່ Print Layout ແລ້ວກໍ Full Screen ນີ້. ອັນນີ້ມາກ່ຽວກັບ Show ເນາະ, Show Ruler, Ruler ແມ່ນບັນທັດນີ້ ບັນທັດ ມັນຢາກໂຊກໍໂຊໄດ້ເນາະ. ໂຊນີ້ເພື່ອຫຍັງ? ເພື່ອເຮົາປັບງ່າຍໆເນາະ, ໂຊບັນທັດເນາະ. ມັນຈະປັບແນວກໍແກ້ເອົາເລີຍເນາະ, ງ່າຍເນາະ. ທີສອງ Grid Line, Grid Line ຕົວນີ້ແມ່ນ Grid Line ຂອງນີ້ນະ. ຕົວຢ່າງວ່າເຮົາຈະເພີ່ມໜ້າເຈ້ຍຢູ່ເນາະ, Insert ລົງແຖວ ເອົາມາກະຕິກອອກເນາະ. Page Border ເດ້ ບໍ່ມັກ ລໍເບິ່ງ ຢູ່ນອນນະ. ຕົວນີ້ຈະແມ່ນຂອບເຂດເນື້ອທີ່ທີ່ເຮົາເຮັດວຽກເນາະ, View ນະ. Navigation Pane ນີ້ແມ່ນເຮົາບໍ່ສູ້ໄດ້ໃຊ້ເນາະ. ອັນນີ້ມັນ ຖ້າວ່າໄປລົງຂັ້ນເລິກແທ້ ທ່ານເຮັດກ່ຽວກັບວິຊາອາຊີບແທ້ ມັນຈະໄດ້ໃຊ້ຢູ່ເນາະ, ແຕ່ວ່າຕົວນີ້ຂ້າພະເຈົ້າຈະບໍ່ແນະນຳກ່ອນເນາະ, ຈະແນະນຳນີ້ Zoom, Zoom ເຮົາຈະເລືອກເອົາແບບໃດນີ້ 200 100 ເລືອກເອົາຕາມເປີເຊັນເນາະ. Page Width ເນາະ, Text ຕົວຢ່າງວ່າເປີດເອກະສານອັນໃດອັນໜຶ່ງຂຶ້ນມາເນາະ. ມີເອກະສານຫຍັງບໍ່ທີ່ວ່າຂ້າພະເຈົ້າຢາກ Insert ນີ້ເນາະ? ຢູ່ Zoom ນ້ອຍລົງເນາະ ນະ. 100 ເປີເຊັນນະ. One page, two page ແຕ່ຫຍັງນະ. Page width ຈາກນັ້ນກໍແມ່ນເປັນວິດີໂອກ່ຽວກັບການຈັດການເມນູ View ເນາະ. ຕົວຢ່າງວ່າເຮົາສ້າງເອກະສານນີ້ໄວ້ແລ້ວ ເຮົາຈະບັນທຶກໄວ້ ບັນທຶກໄວ້ເນາະ. ເອກະສານຕົວນີ້ຈະເປັນເອກະສານເກົ່າ ເຮົາສາມາດເຊບໄດ້ເລີຍ. ເຊບແລ້ວມັນຈະເຂົ້າໄປຢູ່ໃນຊື່ຂອງຕົວນີ້ເລີຍເນາະ. ຖ້າທ່ານຢາກເຊບເປັນຊື່ອື່ນເດ້ ໄວ້ໂຟນເດີອື່ນເດ້ ເຮົາກໍສາມາດເຊບໄດ້ເນາະ. Save as Insert ຕົວຢ່າງວ່າຂ້າພະເຈົ້າເອົາໄວ້ນີ້ນະ ສາມ insert ນະ ມັນກໍໄປຢູ່ຫັ້ນເນາະ. ແລະ ຕົວເມນູນີ້ຂ້າພະເຈົ້າຈະໄປແນະນຳໃນວິດີໂອຕໍ່ໄປນະ. ຖືວ່າວິດີໂອນີ້ຖືວ່າສິ້ນສຸດສ່ຳນີ້ເນາະ. ຂໍຂອບໃຈເນາະ ແລ້ວກໍຢ່າລືມເຂົ້າໄປສຶກສາຄືນໄດ້ຢູ່ທີ່ YouTube ເນາະ ຢູ່ທີ່ສູນເນາະ ເພາະວ່າວິດີໂອທຸກລາຍການຂ້າພະເຈົ້າຈະເອົາລົງນີ້ໝົດເນາະ.